ຂວັນເບິ່ງແມ້ ຂະໜາດອັນນີ້ໂຮງຮຽນຢູ່ຕ່າງຈັງຫວັດ ກໍຍັງມີຫຼາຍຊັ້ນແບບນີ້. ປາດ ແມ່ນຫຍັງປະເທດໄທເພິ່ນຄືແບບສ້າງໄດ້ໃຫຍ່ອະລັງການຂະໜາດນີ້ ພີ່ພິບ? ແມ່ນ ເບິ່ງແມ້ ເດີ່ນເຕະບານບໍ່ນະ ກວ້າງໆ. ໂອ້ ນອກຈາກແບບວ່າມີເຂົ້າໃຫ້ກິນຟຣີ ມີນົມໃຫ້ກິນຟຣີ ແລ້ວຍັງແບບມີໂຮງຮຽນດີໆ ແບບຫຼູໆຂະໜາດນີ້ໃຫ້ຮຽນເນາະ. ແມ່ນ. ປາດ ຢາກມີບຸນວາສະໜາໄດ້ໄປຮຽນເນາະ ລໍລາ. ແມ່ນ ຢາກໄປຮຽນເລີຍ ເຫັນແລ້ວນີ້ນະ. ເບິ່ງດູນະ. ສະບາຍດີ ສະຫວັດດີຈ້າ ສະຫວັດດີພີ່ໆ FC ທາງຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ທັກທາຍສະບາຍດີ ມື້ຝົນຕົກອີກແລ້ວພີ່ໆ ມື້ນີ້ກໍມາພົບກັບເຮົາທັງສອງຄົນອີກແລ້ວ ນ້ອງຂວັນສາວລາວ. ສະບາຍດີ ນ້ອງລໍລາ. ມື້ນີ້ກະມາກັບນ້ອງລໍລາອີກແລ້ວພີ່ໆ. ມື້ນີ້ມີແນວຊິມາຖາມເອື້ອຍຂວັນ. ມີອີ່ຫຍັງມາຖາມອີກ? ອີ່ຫຍັງກະເຫັນໄປເບິດແລ້ວປະເທດໄທນະ. ຢາກເຫັນໂຮງຮຽນ ວ່າຊິເປັນຄືຢູ່ໂຮງຮຽນບ້ານເຮົາບໍ່ ເປັນຝາກະແຕະ ເປັນແບບຂາດໆ ແບບເປັນຮູ ເປັນໄມ້ຢູ່ນະ. ແມ່ນ. ວ່າຢູ່ປະເທດໄທນີ້ ເພິ່ນຈະເປັນຄືເຮົາບໍ່? ເພິ່ນໄດ້ເອົາໄມ້ເຮັດໂຮງຮຽນອີ່ຫຍັງແບບນີ້ບໍ່? ແມ່ນ. ແຕ່ວ່າແບບບໍ່ຄ່ອຍເຫັນແບບວ່າເພິ່ນເນາະ ວ່າອັນເພິ່ນຖ່າຍແບບວ່າໂຮງຮຽນແບບເປັນໄມ້ ຫຼືວ່າອີ່ຫຍັງລົງຈັ່ງຊີ້ນະ ກໍຈະເຫັນຢູ່ແຕ່ແບບໂຮງຮຽນປະເທດໄທ ແບບເພິ່ນມີແບບຫຼາຍໆຊັ້ນນະ. ແຕ່ວ່າເຮົາພັດຢາກເຫັນ ແຕ່ວ່າກໍບໍ່ເຄີຍເຫັນ. ເຮົາຄິດວ່າມັນຊິເປັນຄືຢູ່ໂຮງຮຽນບ້ານເຮົາບໍ່ ຫຼືວ່າ ຢາກເຫັນເບິ່ງເນາະ ວ່າມັນຊິເປັນຄືໂຮງຮຽນບ້ານເຮົາບໍ່. ແຕ່ເທົ່າທີ່ເອື້ອຍເຫັນມາ ເຫັນໃນຄລິບນະ ແລ້ວກໍໄດ້ໄປຈັງຫວັດບຶງການເນາະ ແລະໄດ້ໄປເຫັນໂຮງຮຽນເພິ່ນນະ ບໍ່ມີໄດ໋ເປັນໄມ້ຄືໂຮງຮຽນເຮົານະ. ເປັນແບບໃດເອື້ອຍຂວັນ? ມັນຈະເປັນຫຼາຍໆຊັ້ນນະ ເປັນຕຶກ ເປັນຕຶກ ແລ້ວກໍແບບມີສາມສີ່ຊັ້ນແບບນີ້. ເປັນຕຶກ ເປັນຫຼາຍໆຊັ້ນເລີຍຕິ? ຢາກເຫັນເດ້ ເຮົາບໍ່ເຄີຍເຫັນຈັກເທື່ອ ເຫັນແຕ່ໂຮງຮຽນເປັນຝາກະແຕະ ເປັນໄມ້. ເຫັນແຕ່ໂຮງຮຽນເປັນໄມ້ ເປັນຝາກະແຕະ. ແມ່ນ. ບໍ່ເຄີຍເຫັນຈັກເທື່ອ ເປັນໂຮງຮຽນຫຼາຍໆຊັ້ນ ແລ້ວເປັນໂຮງຮຽນທີ່ເພິ່ນເອົາປູນເຮັດຈັ່ງຊີ້. ແມ່ນ ບໍ່ເຄີຍເຫັນ. ດຽວເອື້ອຍຊິເອົາມາໃຫ້ເບິ່ງ ກໍຈະເປັນແບບບໍ່ເຫັນ ແບບບໍ່ໃກ້ດອກເນາະ ແຕ່ເພິ່ນກໍຈະຖ່າຍມຸມສູງໃຫ້ເບິ່ງ ກໍຄືເປັນໂຮງຮຽນຈັງຫວັດບຶງການ. ຂະໜາດຢູ່ໃນຊົນນະບົດ ຍັງບໍ່ທັນໄດ້ແມ່ນໂຕເມືອງເດ້ນະ. ຊະບໍ? ແມ່ນ. ຢາກເຫັນເດ້ ຂວັນ ວ່າຊິເປັນຈັ່ງໃດ. ໂອເຄ ດຽວຊິໄປເບິ່ງຄລິບກັນເນາະ ວ່າຈະເປັນຈັ່ງໃດ. ໄປທຸກຄົນ ໄປຕິດຕາມຮັບຊົມເບິ່ງຄລິບກັນ. ນີ້. ໂອ້ ອັນນີ້ມັນເດີ່ນຫຍັງ ເອື້ອຍຂວັນ ຄືກວ້າງແທ້? ອັນນີ້ໜ້າຈະເປັນເດີ່ນກິລາເພິ່ນ ເພິ່ນເອົາໄວ້ເຕະບານບໍ? ກວ້າງແທ້ ເດີ່ນກິລາອີ່ຫຍັງກວ້າງໆ. ກວ້າງເນາະ. ນີ້ໆ ແມ່ນ ເຫັນບໍ? ໂຮງຮຽນກໍຈະເປັນຕຶກສີຊົມພູກັບຕຶກສີຟ້ານີ້ບໍ? ອັນນີ້ຫວາ? ແມ່ນ. ເປັນຕຶກນີ້ຫວາ ເອື້ອຍຂວັນ? ແມ່ນ ເປັນຕຶກ. ເພິ່ນຂຶ້ນຈັ່ງໃດລະບາດນີ້ນະ? ໂອ້ ເພິ່ນກໍໜ້າຈະມີຄັນໄດຂຶ້ນບໍ? ນີ້ ຈັກຊັ້ນນະເບິ່ງ. ໜຶ່ງ ສອງ ສາມ. ສາມຊັ້ນເນາະ. ແມ່ນ. ໂອ້ ສະອອນເດ້ເຮົານະ. ອັນນີ້ແມ່ນຫຍັງເອື້ອຍຂວັນ? ອັນນີ້ເດ້. ບໍ່ຮູ້ວ່າແມ່ນຫຍັງອັນນີ້ພີ່ໆ. ເພິ່ນເອົາ ຫຼືວ່າເປັນໝ່ອງທີ່ເພິ່ນເອົາໄວ້ນັ່ງເຊຍບານຈັ່ງຊີ້ບໍ? ອັນນີ້ກໍແມ່ນໂຮງຮຽນບໍ? ອັນນີ້ນະ. ແມ່ນ ຕຶກສີຊົມພູນີ້ກໍແມ່ນ. ປາດ ໃຫຍ່ແຮງເນາະ. ແມ່ນ ມີບຸນວາສະໜາໄດ້ໄປຮຽນຢູ່ໄທນີ້ກໍຄືວ່າສຸດຍອດແຫຼະ. ຢາກໄປຮຽນ. ແມ່ນ. ເບິ່ງດູ. ໂອ້ ໂອ້ໂຫ ພື້ນທີ່ເພິ່ນກໍແບບ ຂະໜາດມີແຄ່ແບບໂຮງຮຽນອະນຸບານ ມີແບບຫ້ອງເນາະ ຖ້າເປັນບ້ານເຮົາເພິ່ນກໍຈະເອີ້ນວ່າມີຫ້ອງອະນຸບານ ກໍຄືອະນຸບານໜຶ່ງ ສອງ ສາມ ຈັ່ງຊີ້ບໍພີ່ໆ? ເພາະວ່າເພິ່ນຂຽນວ່າໂຮງຮຽນອະນຸບານ. ຫວາ? ແມ່ນ ແລ້ວກໍຈະມີແບບ ປ.1 ປ.2 ປ.3 ປ.4 ປ.5 ໜ້າຈະຮອດ ປ.6 ບໍພີ່ໆ? ໂຮງຮຽນບຶງການນີ້ນະ ໂຮງຮຽນອະນຸບານວິສິດບໍ ອີ່ຫຍັງສັກຢ່າງນີ້ແຫຼະເນາະ ນ້ອງຂວັນກໍບໍ່ແນ່ໃຈ ແຕ່ວ່າເບິ່ງມາໃນຄລິບນີ້ນະ ເພິ່ນມີຮອດຫ້ອງໃດ໋ພີ່ໆ. ພີ່ໆຄົນໃດຢູ່ຈັງຫວັດບຶງການຮູ້ຊ່ອຍບອກແດ່. ເຫັນແລ້ວສະອອນເດ້ ຄັນເຫັນລະ ຄັນໄດ້ໄປອັນປະເທດໄທນີ້ ຄັນໄດ້ໄປບຶງການນະ ຊິໄປເບິ່ງໂຮງຮຽນກ່ອນອັນດັບແລກ. ຊິໄປເບິ່ງໂຮງຮຽນເພິ່ນນະ? ແມ່ນ. ເປັນຫຍັງຄືຢາກໄປເບິ່ງໂຮງຮຽນ? ເອົ້າ ໃນໂຮງຮຽນບ້ານເຮົາມີແຕ່ເປັນຝາກະແຕະເດ້ ເຮົາບໍ່ເຄີຍເຫັນໂຮງຮຽນແບບເປັນຊັ້ນແບບນີ້ເດ້ສະ. ບໍ່ເຄີຍເຫັນໂຮງຮຽນແບບນີ້ຈັກເທື່ອ. ແມ່ນ. ຖ້າເກີດໃນຕົວເມືອງບ້ານເຮົາກໍແບບບໍ່ມີເນາະ ເປັນຫຼາຍຊັ້ນແບບນີ້. ແມ່ນ. ຢ່າງເກັ່ງກໍມີແບບເປັນຕຶກທີ່ແບບຍາວເລີຍເນາະ ຕິດໆກັນ ແບບບໍ່ມີແບບຂຶ້ນຊັ້ນຂຶ້ນຊັ້ນແບບນີ້ເນາະ. ແມ່ນ. ບໍ່ເຄີຍເຫັນຈັກເທື່ອ. ນີ້ແຫຼະ ເຫັນແລ້ວແບບ ຄືໂຮງຮຽນປະເທດໄທ. ສະອອນເດ້ ອີ່ຫຍັງກໍດີໄປເບິດ ອີ່ຫຍັງກໍເປັນຕາເບິ່ງໄປເບິດປະເທດໄທນະ. ແມ່ນບໍ່? ແມ່ນ. ຢາກໄປເຂົ້າໂຮງຮຽນປະເທດໄທບໍ່? ຢາກ. ຢາກໄປ? ແມ່ນ. ນີ້ກໍຄືແບບ ຂະໜາດຢູ່ເຂດນອກ ຄິດເບິ່ງຖ້າແບບຢູ່ໃນເມືອງ ຢູ່ໃນໂຕເມືອງທີ່ແບບໃຫຍ່ໆ ຫຼືວ່າຢູ່ໃນກຸງເທບອີ່ຫຍັງຈັ່ງຊີ້ ຈະສ່ຳໃດເນາະ. ເນາະ ຂະໜາດອັນນີ້ຢູ່ເຂດບ້ານນອກຍັງສ່ຳນີ້ນະ. ບໍ່ແມ່ນເປັນຕຶກສູງໆ ບໍ່ແມ່ນມີຮອດແບບເປັນ 10 ຊັ້ນພຸ້ນບໍ່ ພີ່ໆ ຖ້າເກີດວ່າຢູ່ໃນຕົວເມືອງຈິງໆ ຈັງໆ ເນາະ. ແລ້ວທີ່ສຳຄັນໂຮງຮຽນເພິ່ນມີແອພ້ອມເດ້. ບໍ່? ແມ່ນ. ໂອ້ ຄືມາຫຼູແທ້ໂຮງຮຽນນ້ອງຫຼ້ານະ ພັດລົມກໍຍັງບໍ່ມີຊ້ຳ. ພັດລົມກໍບໍ່ມີ. ແມ່ນ ອາໄສແຕ່ລົມທຳມະຊາດ. ອາໄສແຕ່ລົມທຳມະຊາດ ເພິ່ນວ່າ. ປາດ ນີ້ແຫຼະເນາະ ຢາກມີບຸນວາສະໜາໄດ້ໄປຮຽນຢູ່ປະເທດໄທເນາະ. ແມ່ນ. ເວົ້າແລ້ວກະພີ່ໆ ຖ້າວ່າແບບຄົນລາວນີ້ນະ ໄປຮຽນຢູ່ປະເທດໄທໄດ້ບໍ່? ຫຼືວ່າບໍ່ໄດ້? ຫຼືວ່າບໍ່ໄດ້ເນາະ. ແຕ່ວ່າຕາມທີ່ນ້ອງຫຼ້າເຫັນນະ ອັນຄົນທີ່ຢູ່ແຖວໜອງບົວ ຢູ່ແຖວແບບພຸ້ນນະ ຢູ່ໃນຕົວເມືອງພຸ້ນນະ ເຂົາເຈົ້າໄປຮຽນຢູ່ອັນປະເທດໄທໄດ້ເກາະ ຄົນຢູ່ປາກຊັນນະ. ເອີ ເຂົາໄປຮຽນຈັ່ງໃດ? ຮຽນ ປ.1 ປ.2 ປ.3 ນີ້ບໍ່? ແມ່ນ. ກໍບໍ່ຮູ້ ຫຼືວ່າພໍ່ແມ່ເຂົາເປັນຄົນໄທ. ເຮົາກໍ ບໍ່ຮູ້ວ່າຖ້າແບບເປັນຄົນລາວຄືເຮົານີ້ ຈະສາມາດໄປຮຽນໄດ້ບໍ່ພີ່ໆ? ແບບຮຽນຈັ່ງຄືແບບເດັກໄທປົກກະຕິເລີຍ ຮຽນ ປ.1 ປ.2 ປ.3 ປ.4 ອີ່ຫຍັງແບບນີ້ ຫຼືວ່າບໍ່ໄດ້ເນາະ. ຫຼືວ່າບໍ່ໄດ້. ຄືເຮົາກໍຢາກໄປຮຽນ ຖ້າມີບຸນວາສະໜາໄດ້ໄປຮຽນນີ້ກໍຄືຊິແບບດີລະເຮົາວ່ານະ. ຢາກໄປຮຽນ? ແມ່ນ. ນີ້ລະ ຂໍ້ດີຂອງປະເທດໄທ ບໍ່ວ່າຈະຢູ່ໃສ ບໍ່ວ່າຈະຢູ່ແບບໃນເມືອງ ຢູ່ນອກເມືອງ ຢູ່ຊົນນະບົດ ຢູ່ແບບບ້ານນອກ ຢູ່ຕ່າງຈັງຫວັດອີ່ຫຍັງແບບນີ້ນະ ເພິ່ນກະອຳນວຍຄວາມສະດວກໃຫ້ເປັນຢ່າງດີເນາະ. ບໍ່ວ່າຈະເປັນໂຮງຮຽນ ຫຼືວ່າແບບເຊວົງເຊເວັ່ນອີ່ຫຍັງກໍແບບມີອະ. ແມ່ນເນາະ ສະອອນນະ. ເຮົາຢາກໃຫ້ມີເຊເວັ່ນຢູ່ບ້ານເຮົາເດ້. ອອນຊອນແຮງພີ່ໆ ນີ້ແຫຼະເນາະ. ອັນນີ້ກໍເປັນຄລິບທີ່ນຳມາໃຫ້ນ້ອງຫຼ້າເບິ່ງ ໄດ້ເຫັນແລ້ວດີໃຈບໍ່? ດີໃຈທີ່ໄດ້ເຫັນໂຮງຮຽນແບບເປັນຊັ້ນຢູ່ນະທຸກຄົນ. ຢາກໄປເຫັນບໍ່? ແມ່ນ ຢາກໄປເຫັນ. ຢາກໄປເຫັນກັບຕາຕົວເອງເນາະ. ແມ່ນ. ວ່າຈະເປັນຈັ່ງໃດ ວ່າຈະແບບສູງສ່ຳໃດເນາະ. ຂະໜາດແບບເຮົາເຫັນຢູ່ໃນໂທລະສັບນີ້ກໍຍັງແບບໃຫຍ່ກວ້າງອະລັງການແລ້ວເນາະ. ກໍຝາກໄວ້ສ່ຳນີ້ກໍແລ້ວກັນພີ່ໆ ຄົນໃດທີ່ຜ່ານມາເຫັນຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ເຮົາທັງສອງຄົນແດ່ເດີ. ຄລິບນີ້ຂໍຕົວລາທຸກຄົນໄປກ່ອນ ໄວ້ເຈີກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.